ະບາຍດີເນາະ, ວິດີໂອນີ້ເຮົາຈະມາແນະນຳ ຫຼືວ່າມາຮູ້ຈັກກັບ Fortinet Firewall ເນາະ ໃນສະບັບທີ່ແບບວ່າບໍ່ເຄີຍຫຼິ້ນມາກ່ອນເນາະ, ບໍ່ເຄີຍຮູ້ຈັກມາກ່ອນວ່າ Fortinet Firewall ນີ້ຄືຫຍັງເນາະ. ດຽວເຮົາຈະມາເບິ່ງນຳກັນ ໂດຍພາບລວມໆເນາະ ຜ່ານ Fortinet VM ເນາະ, ກໍຄືຜ່ານຕົວ Visualization ນີ້ແຫຼະເນາະ, ເປັນ Emulation ເປັນຕົວ Lab ເນາະ, ບໍ່ແມ່ນຕົວ Production. ເຮົາມາເບິ່ງນຳກັນວ່າຕົວນີ້ ຫຼັງຈາກເຮົາຕິດຕັ້ງແລ້ວ ມັນມີຫຍັງແດ່ເນາະ ປະກອບມາ. ເຮົາຈະມາເບິ່ງສ່ວນແລກນຳກັນເນາະ, ຈະເປັນໜ້າຕ່າງຂອງ Dashboard ເນາະ ຕົວນີ້. Dashboard ມັນກໍຄືຈະມີຊື່ເນາະ, ຊື່ຂອງ Fortinet ຕົວນີ້ເຮົາສາມາດປ່ຽນໄດ້ເນາະ, ຕົວນີ້ແຫຼະເນາະ, ເຮົາສາມາດປ່ຽນໄດ້ ປ່ຽນຊື່ຕົວນີ້ໄດ້. ກໍຄືມັນຈະບອກ System Information ກໍຄືຂໍ້ມູນຂອງລະບົບເຮົານີ້ແຫຼະເນາະ. Hostname ແມ່ນຫຍັງ? ຈະເປັນ Knowledge Fortinet Firewall. Serial ແມ່ນຫຍັງເນາະ ຕົວນີ້. Firmware version ໃດ? Mode System Time. ໃນພາກສ່ວນຂອງ License ເນາະ ເຮົາ install ນີ້ເນາະ ຕົວນີ້ໃນຮູບແບບຂອງ Lab ນີ້ ມັນຈະບໍ່ active ເນາະ, ກໍຄືມັນຈະເປັນໂຕທົດລອງໃຊ້ຊື່ໆເນາະ, ເປັນໂຕ tutorial ກໍຄືເປັນທົດລອງໃຊ້ງານ 15 ມື້. ຜ່ານໄປຫຼັງຈາກ 15 ມື້ແລ້ວ ຕົວນີ້ມັນຈະບໍ່ສາມາດນຳໃຊ້ໄດ້, ໝາຍຄວາມວ່າມັນຈະບໍ່ສາມາດເຂົ້າມາ manage ຫຼືວ່າມາຈັດການໃນພາກສ່ວນຂອງ UI Web UI ທີ່ເຮົາເຂົ້າໃນປັດຈຸບັນນີ້ໄດ້, ກໍຄືມັນຈະນັບເວລາໃຫ້ເລີຍເນາະ ວ່າມັນສາມາດນຳໃຊ້ໄດ້ຮອດມື້ໃດ ວັນທີໃດ. System Time ດຽວເຮົາຈະມາເບິ່ງວ່າມັນຈະ expire ໃນມື້ໃດ, ມັນໜ້າຈະບອກເນາະຕົວນີ້. Alert ຄືຕົວນີ້ເນາະ ມັນກະຈະບອກວ່າ VM ຕົວນີ້ເນາະ Fortinet ນີ້ License expire ວັນທີ 20 ເດືອນ 1 ຕົວນີ້. ອັນນີ້ກໍຈະເປັນ resource ຂອງ Fortinet Firewall ທີ່ເຮົາ install ໃສ່ເນາະ ທີ່ເຮົາເລືອກ. ສຳລັບ Lab ແລ້ວເນາະ ຫຼືວ່າສຳລັບການສຶກສາຮຽນຮູ້ແລ້ວ ມັນກໍຖືວ່າພຽງພໍຢູ່ເນາະ. ຕົວນີ້ນີ້ເຮົາບໍ່ຈຳເປັນແບບວ່າໄປຊື້ເຄື່ອງເປັນ Production ແທ້ໆມາທົດລອງເນາະ, ເຮົາກໍສາມາດເອົາໄຟລ໌ image ຕົວນີ້ຫັ້ນແຫຼະເນາະ ມາ install ໃສ່ pNetBall ຫຼືວ່າຈະ install ໃສ່ VMware Workstation ເລີຍກໍໄດ້ເນາະ ຕົວນີ້. ແຕ່ວ່າໃນຕົວຢ່າງນີ້ເຮົາ install ໃສ່ໃນອັນ pNet ເນາະ, ກໍຄື install ໃສ່ຕົວນີ້ ເພື່ອວ່າເຮົາຈະສາມາດນຳໃຊ້ໄດ້ຕໍ່ໄປເນາະ ໃນການເຮັດ Lab. ກໍຄືມັນສາມາດ install ໄດ້ໃນ VMware Workstation ແລະກະໃນ ESXi ແລ້ວແຕ່ຜູ້ໃດສະດວກເນາະ ສາມາດເອົາໄປ install ໄດ້ ໄປຕິດຕັ້ງໄດ້. ໃນພາກສ່ວນຕົວນີ້ເນາະ ມັນຈະມີກະທຸກຢ່າງເນາະ, ໝາຍຄວາມວ່າຄຳສັ່ງອີ່ຫຍັງທຸກຢ່າງມັນກະແບບດຽວກັບຕົວ Production ເລີຍແຫຼະ, ມີທັງຮູບແບບ Backup ມີທັງ Restore ໄດ້. ແລ້ວເຮົາສາມາດ add ມາໄດ້ເນາະ, Widget ນີ້ເຮົາກໍ add ມາໄດ້ຄືກັນ, ອາດຈະເປັນ SD-WAN add ມາເລີຍ, IPsec add ມາ, SSL VPN FortiView ບໍ ບໍ່ຈຳກັດເນາະ ຕົວນີ້ FortiView VPN. ອັນນີ້ຈະເປັນໜ້າຕ່າງ Widget ມັນເນາະ, ເຮົາ add ມາໄດ້. Firewall User Firewall Client ເຮົາມາເບິ່ງ ເຮົາ add ມາ ນີ້ເນາະ SD-WAN ອີ່ຫຍັງຕ່າງໆ. ອັນນີ້ຄື Widget ເຮົາສາມາດປັບແຕ່ງໄດ້ເນາະ ຕົວນີ້ ຖ້າເຮົາຢາກປັບແຕ່ງ ເພາະວ່າແຕ່ລະໜ້າຕ່າງມັນຈະບໍ່ຄືກັນ ແຕ່ລະ user ຈະບໍ່ຄືກັນອີກເນາະ. ເຮົາຈະມາໃນພາກສ່ວນຂອງເນັດເວີກເນາະ. ເນັດເວີກນີ້ ໂຕນີ້ກະຄ່ອນຂ້າງໄດ້ໃຊ້ຫຼາຍເນາະ ຖ້າເປັນໂປຣດັກຊັນແທ້ໆກໍໄດ້ ເພາະວ່າມັນຈະເປັນການມາຄອນຟິກແຕ່ລະພອດ ແຕ່ລະພອດ ໃຫ້ມັນສາມາດນຳໃຊ້ງານໄດ້. ເຮົາຈະນຳໃຊ້ໃນຮູບແບບໃດເນາະ ກໍຄືເຮົາຈະມາຄຣີເອດຢູ່ນີ້ ຈະເປັນອິນເຕີເຟສບໍ່ ຈະເປັນລິງແອັກກຣິເກດບໍ່ ເຮົາຈະມາສ້າງຢູ່ນີ້ເນາະ. ຄລິກອິນເຕີເຟສນີ້ ແລ້ວເຮົາມາເລືອກປະເພດມັນເນາະ ໄທນີ້ ເຮົາຈະເລືອກເປັນແບບໃດ ເປັນລິງແອັກກຣິເກດ ເປັນຣີດັນແດນ ເປັນຊອບແວສວິດບໍ່ ເປັນໄວຟາຍ SD ອີ່ຫຍັງເນາະ ແລ້ວແຕ່ ເປັນວີແລນ ເຮົາຈະເລືອກເອົາອິນເຕີເຟສມັນ ເຮົາຈະເອົາຂາໃດ ພອດໃດເປັນວີແລນນັ້ນ ໃສ່ຊື່ໄປເນາະ ໂຕນີ້. ແຕ່ວ່າໃນຕົວຢ່າງນີ້ຈະຍັງບໍ່ທັນສ້າງເທື່ອເນາະ ເອົາໄວ້ເປັນວິດີໂອໜ້າ ເຮົາຈະມາເຮັດທົດລອງຫຼິ້ນແລັບນຳກັນເນາະ ວ່າມັນນຳໃຊ້ຈັ່ງໃດໄດ້ແດ່ ເຮັດແນວໃດຫຍັງໄດ້ແດ່ເນາະ. ແຕ່ວ່າໃນໂຕນີ້ຈະເປັນພາບລວມເນາະ ການເບິ່ງພາບລວມຄ່າວໆ ໂຕນີ້. SD ແວນໂຊນເນາະ ໂຕນີ້ມັນຈະເປັນໃນຮູບແບບການສ້າງບາລານເນາະ ຫຼືວ່າເລື່ອງໂຫຼດບາລານ ຂັ້ນຕອນໃນການເຊັດອັບໂຫຼດບາລານ ກໍຄືໝາຍຄວາມວ່າໃນອົງກອນເຮົານີ້ອາດຈະມີອິນເຕີເນັດຢູ່ສອງເຄືອຂ່າຍເນາະ ແລ້ວເຮົາຈະມາເຊັດໂຫຼດບາລານໄວ້ ເພື່ອປ້ອງກັນໃນກໍລະນີທີ່ວ່າເນັດເຄືອຂ່າຍໜຶ່ງມັນດາວໄປເນາະ ແຕ່ຍັງໃຫ້ລະບົບເຮົານີ້ສາມາດເຂົ້າອິນເຕີເນັດອີ່ຫຍັງຕ່າງໆໄດ້ປົກກະຕິ. ອີກຢ່າງໜຶ່ງກໍເພື່ອໃຫ້ມັນສະຖຽນເນາະ ບໍ່ໃຫ້ມັນແບບວ່າໜ່ວງເກີນໄປເນາະ ເພາະວ່າມັນຈະສາມາດແບ່ງແບນວິດກັນໄດ້ເນາະ ບາລານກັນໄດ້ວ່າ ໂອ້ ໂຕນີ້ມັນມີການໂຫຼດ ໂອເວີໂຫຼດຫຼາຍ ມັນກໍຈະແບ່ງເຮັດວຽກຊ່ອຍກັນນັ້ນແຫຼະ ວ່າຊັ້ນຊະ. ມັນກໍຈະໃນສ່ວນນີ້ເນາະ ໂຕນີ້ ສະແຕຕິກລາວເນາະ ກໍຈະເປັນໃນສ່ວນຂອງການເຊັດໃນເລື່ອງຂອງການລາວເນາະ ໃຫ້ມັນອອກອິນເຕີເນັດໄດ້ບໍ່ ຫຼືວ່າໃຫ້ອຸປະກອນແຕ່ລະອຸປະກອນມັນເຫັນກັນບໍ່ ອີ່ຫຍັງຕ່າງໆເນາະ ໂຕນີ້. ໃນພາກສ່ວນຂອງຊິສເຕັມເນາະ ຊິສເຕັມນີ້ເຮົາກໍສາມາດແອັດໄດ້ເນາະ ໂຕນີ້ຄຣີເອດຢູເຊີໄດ້ ກໍຄືເປັນຮູບແບບຂອງໂປຣດັກຊັນເລີຍແຫຼະ ແອັດມິນ ເຮົາເລືອກແອັດມິນ ເຮົາສາມາດເຮັດເປັນຮູບແບບຂອງ 2FA ໄດ້ເນາະ ການຢືນຢັນສອງຊັ້ນ. ເຮົາມາເລືອກໄດ້ວ່າຈະໃຫ້ລາວເປັນຢູເຊີ ຈະໃຫ້ລາວເປັນລະດັບໃດເນາະ ເຮົາສາມາດກຳນົດໄດ້ໃນສ່ວນນີ້. ອັນນີ້ຈະເປັນໃນພາກສ່ວນກຳນົດຂອງຢູເຊີເນາະ ໂປຣໄຟລ໌. ໂຕນີ້ເຮົາສາມາດມາສ້າງໂປຣໄຟລ໌ເພີ່ມເຕີມໄດ້ເນາະ ວ່ານອກເໜືອຈາກທີ່ລະບົບມີໃຫ້ແລ້ວ ເຮົາສາມາດມາຄຣີເອດໂປຣໄຟລ໌ໂຕນີ້ເພີ່ມເຕີມໄດ້ວ່າ ໂອເຄ ຢູເຊີນີ້ເຮົາຢາກໃຫ້ລາວເຮັດ ແຕ່ເວລາລາວລັອກອິນເຂົ້າມາແລ້ວ ໃຫ້ລາວສາມາດເບິ່ງໄດ້ແຕ່ຈຸດນີ້ຈຸດນີ້ເນາະ ເຮົາສາມາດຄັສຕອມໄດ້ ປະມານນັ້ນເນາະ. ໃນພາກສ່ວນຂອງເຟີມແວນີ້ເນາະ ເຮົາສາມາດອັບເດດໄດ້ແບບແມນວນ ແລ້ວກະແບບອໍໂຕ້ເນາະ ໂຕນີ້. ໃນພາກສ່ວນຂອງເຊັດຕິ້ງເນາະ ມັນກໍຈະເປັນໃນເລື່ອງຂອງທາມໂຊນບໍ ເລື່ອງຂອງໂຮສເນມ ກະຫຼັກການມັນກະຄ້າຍໆທົ່ວໄປນີ້ແຫຼະເນາະ ອຸປະກອນໂຕນີ້ ໂຕຟໍຕິເນັດນີ້ເນາະ. ແລະທີ່ສຳຄັນຄືມັນຈະມີ HA ເນາະ ໂຕນີ້ ໂຕນີ້ເນາະ ມັນຈະເປັນນຳບາງລຸ້ນເນາະ ບາງລຸ້ນກະສາມາດເຮັດໄດ້ ແລ້ວກະບາງລຸ້ນກະ ບໍ່ສາມາດເຊັດໄດ້ເນາະ. ໂຕນີ້ດຽວວິດີໂອໜ້າເຮົາຈະມາທົດລອງກັນຄືກັນເນາະ ໂຕນີ້ຟັງຊັນຂອງ HA. HA ນີ້ກໍຄືມັນຈະເປັນວ່າ ຮູບແບບວ່າເຮົາມີ Fortinet ຫຼືມີ Firewall ນີ້ແຫຼະເນາະ ສອງເຄື່ອງ ສອງໜ່ວຍ ກໍຄືມາຣັນພ້ອມກັນ. ເມື່ອກີ້ນີ້ເຮົາເວົ້າເລື່ອງອິນເຕີເນັດສອງເສັ້ນເນາະ ຖ້າເຮົາເອົາສອງເສັ້ນເຂົ້າມາໃຊ້ໃນ Fortinet ນີ້ເຄື່ອງດຽວ ຖ້າ Fortinet ເຮົາດັບໄປເນາະ ຫຼືວ່າດາວໄປ ອັນນີ້ຄືບັນຫາເກີດຈາກ Fortinet ເນາະ ກະຈະເຮັດໃຫ້ມີຜົນກະທົບກັບ user ຄືກັນເນາະ ໂຕນີ້ກັບລະບົບເຮົາຄືກັນ. ແຕ່ຖ້າວ່າຫາກເຮົາມີ Fortinet Firewall ນີ້ສອງເຄື່ອງເນາະ ບາດນີ້ເຮົາມີສອງເຄື່ອງ ເຮົາສາມາດມາເຊັດເປັນ HA ໄດ້. HA ກໍຄືເອົາ Fortinet Firewall ສອງເຄື່ອງນີ້ມາຣັນພ້ອມກັນ ໂດຍມັນຈະມີເປັນໂໝດ Active and Passive ນີ້ເນາະ. ໂຕນີ້ກໍຄືຖ້າວ່າຫາກວ່າເຄື່ອງໃດດາວເນາະ ເຄື່ອງນີ້ດາວໄປ ເຄື່ອງນັ້ນກໍຈະເຮັດວຽກແທນທັນທີເລີຍ ກໍຄືຈະບໍ່ສະດຸດເລີຍເນາະ ຄວາມໝາຍ ເຮົາສາມາດຣີບູດເຄື່ອງນີ້ໄດ້ຕະຫຼອດເລີຍ. ມັນຈະມີເຄື່ອງໜຶ່ງທີ່ເປັນ Standby ແລ້ວກໍເຄື່ອງໜຶ່ງຈະເປັນ Active. ຂໍ້ດີຂອງມັນເນາະ ໂຕນີ້. ໂຕນີ້ກໍຈະເປັນການຄອນຟິກ ການໃຊ້ງານຕ່າງໆເນາະ ບໍ່ວ່າຈະເປັນ IP address ບໍ Firewall Policy ເນາະ ການກຳນົດ permission ຕ່າງໆ ໃຫ້ແຕ່ລະ interface ໃຫ້ແຕ່ລະ VLAN ເນາະ. ຖ້າເຮົາມີການແບ່ງກັນ ເຮົາກໍສາມາດມາຄອນໂທຣຢູ່ນີ້ໄດ້ວ່າ ໂອເຄ ຂ້ອຍຈະໃຫ້ ເພາະວ່າໃນອົງກອນເຮົາອາດຈະມີຫຼາຍພະແນກເນາະ ຫຼາຍພະແນກ ຫຼາຍພາກສ່ວນ ເຮົາຈະໄດ້ມາກຳນົດ policy ມັນຢູ່ນີ້ເນາະ ວ່າ ໂອເຄ ພະແນກນີ້ສາມາດເຂົ້າເຖິງໄຟລ໌ໂຕນີ້ ເຂົ້າເຖິງເຊີເວີໂຕນີ້ ເຂົ້າເຖິງເຄື່ອງໂຕນີ້ ເຮົາສາມາດມາຄອນໂທຣຢູ່ນີ້ໄດ້ ໂຕນີ້. ກະໃນພາກສ່ວນນີ້ມັນກະສາມາດ forward ໄດ້ເນາະ forward IP ຂອງເຮົາ ໃຫ້ສາມາດໃຊ້ແບບວ່າຮູບແບບອອນລາຍເນາະ. ຍົກຕົວຢ່າງວ່າ ເຮົາມີເວັບແອັບພລິເຄຊັນໜຶ່ງເນາະ ໃນອົງກອນເຮົາ ເຊິ່ງເຮົາ install ໃນ PC ບໍ ຫຼື ໃນເຊີເວີເຮົາ. ຖ້າຫາກວ່າເຮົາຕ້ອງການຢາກຈະເຂົ້າເວັບນັ້ນ ຫຼືວ່າແອັບພລິເຄຊັນນັ້ນຈາກທາງນອກເນາະ ຈາກອິນເຕີເນັດຕົວນອກ ເຮົາກໍຕ້ອງໄດ້ມາ forward ເນາະ ມັນກໍສາມາດ forward ໄດ້ໂຕນີ້ ອາດຈະເປັນ CCTV ບໍ ຫຼືວ່າຫຍັງຕ່າງໆເນາະ ເຮົາສາມາດມາ forward ໄດ້ຢູ່ນີ້. ໃນສ່ວນຂອງ security ເນາະ ໂຕນີ້ກໍຈະໃຊ້ໄດ້ຢູ່ເນາະ ແຕ່ວ່າມັນຈະເປັນລິມິດ ສາມາດເປີດໃຊ້ໄດ້ ແຕ່ວ່າມັນຈະລິມິດໄວ້ ສາມາດ create ໄດ້ເນາະ entry ໃນການບລັອກເວັບອີ່ຫຍັງຕ່າງໆເນາະ ສາມາດເຮັດໄດ້ ໂຕນີ້ກໍໄດ້ Fortinet Firewall ໃນການເຊັດ site to site ເນາະ ກໍສາມາດເຮັດໄດ້ຄືກັນ. ໃນການເຊັດ site to site ເນາະ ກໍຄືໂຕນີ້ເຮົາມີ Fortinet ຢູ່ສອງເຄື່ອງ ແຕ່ວ່າຢູ່ຄົນລະສາຂາ ປະມານນີ້ ໃຊ້ VPN ໃຫ້ມັນສາມາດເຫັນກັນໄດ້ເນາະ ລະຫວ່າງໄຊນັ້ນກັບໄຊນີ້ ຜ່ານອິນເຕີເນັດ ໂຕນີ້ ແລະ ສາມາດເປີດ VPN ໃຫ້ກັບ user ໄດ້ເນາະ ເພາະວ່າໃນກໍລະນີຄືໃນປັດຈຸບັນນີ້ເນາະ ຫຼາຍອົງກອນອາດຈະມີບັນຫາໃນເລື່ອງຂອງການ work from home ບໍ່ສາມາດນຳໃຊ້ລະບົບຢູ່ຫ້ອງການໄດ້ ຖ້າເຮັດວຽກຢູ່ບ້ານ ບໍ່ສາມາດເຂົ້າແຊໄຟລ໌ ບໍ່ສາມາດເຂົ້າລະບົບຕ່າງໆໄດ້ເນາະ ໃນຫ້ອງການ ເຮົາສາມາດ create VPN ເນາະ ຫຼືວ່າຕັ້ງຄ່າ VPN ໃນ Fortinet Firewall ຂອງເຮົານີ້ ແລ້ວ install software client ເນາະ Fortinet Client ໃນ PC ຂອງ user ແລ້ວເຮົາກະ register ເນາະ ຫຼືວ່າສ້າງ user ຂຶ້ນມາໃຫ້ເຂົາ ແລ້ວໃຫ້ເຂົາ login ເຂົ້າມາໃຊ້ງານ ກໍຄືໃຊ້ VPN ໃນຮູບແບບຂອງ work from home ເນາະ ເຮັດວຽກຢູ່ບ້ານ ຫຼືຢູ່ໃສກໍໄດ້ ພຽງແຕ່ໃຊ້ VPN ກໍຄືສາມາດໃຊ້ງານລະບົບຢູ່ອົງກອນ ຢູ່ຫ້ອງການເຮົາໄດ້ປົກກະຕິເນາະ. ອັນນີ້ຄື Fortinet Firewall ກະມີລູກຫຼິ້ນຫຼາຍເນາະ. ອັນນີ້ຈະເປັນການເບິ່ງເປັນພາບລວມ ບໍ່ໄດ້ລົງລາຍລະອຽດ ຫຼືວ່າ detail ຫຼາຍເນາະ ຕົວນີ້. ໃນສ່ວນຂອງ LDAP ນີ້ເນາະ ກໍຄືເຮົາສາມາດລິງກັບ AD ເນາະ ຫຼືວ່າ Active Directory ໃນເຊີເວີເຮົາໄດ້. ຕົວນີ້ເຮົາສາມາດກຳນົດໄດ້ ຫຼືວ່າມາ control ຢູ່ນີ້ໄດ້ວ່າ ໂອເຄ user ນີ້ສາມາດ ຄ້າຍໆກັບ policy ຫັ້ນແຫຼະ ຕົວນີ້ກໍເນາະ. ໃນພາກສ່ວນຕົວ authentication ນີ້ກໍສາມາດເຊັດໄດ້ຄືກັນເນາະ ຕົວນີ້. Fortinet ນີ້ເນາະ ຕົວນີ້ ມັນສາມາດ set up ໃນສ່ວນຂອງ notify ໄດ້ເນາະ ຕົວນີ້ user ບໍ່ແນ່ໃຈວ່າຕົວ ຕົວ demo ຕົວນີ້ເນາະ ມັນສາມາດ ມັນຈະມີເມນູ ຫຼືວ່າມີຟີເຈີຕົວນັ້ນບໍ່ເນາະ? ເພາະວ່າຖ້າເປັນ production ແທ້ໆ ມັນສາມາດ set up ໄດ້ເນາະ. ຖ້າຫາກວ່າ user ໃດເນາະ ມີການ login ເຂົ້າມາໃຊ້ງານ ບໍ່ວ່າຈະເປັນໃຊ້ຜ່ານ VPN ເນາະ ຍົກຕົວຢ່າງວ່າ ອາດຈະເປັນເຫດການປະມານວ່າ user ເຮັດວຽກຢູ່ບ້ານເນາະ ເຂົາບອກວ່າເຂົາເຮັດວຽກ ແຕ່ເຮົາຈະຮູ້ໄດ້ແນວໃດເນາະ? ຖ້າເຮົາມີແບບ set up ເນາະ ໃຫ້ມັນແຈ້ງເຕືອນ ເວລາ user login ປັບ ລະບົບຕົວນັ້ນມັນກໍຈະແຈ້ງເຕືອນມາຍັງ LINE ເຮົາໄດ້ ກໍຄື LINE Notify. ເວລາເຂົາ login ປຶບນີ້ ມັນຈະແຈ້ງເຕືອນປັບມາເລີຍ ວ່າມີທ້າວນີ້ ນາງນີ້ເນາະ ກຳລັງໃຊ້ VPN ຢູ່. ຈຸດນີ້ເນາະ ມັນກໍຈະເປັນອີກຈຸດໜຶ່ງທີ່ວ່າເພີ່ມຄວາມປອດໄພໃຫ້ກັບລະບົບເຮົາຕື່ມເນາະ ວ່າ ໂອເຄ ໂມງນີ້ ເວລານີ້ເຈົ້າເຂົ້າມາໃນລະບົບເຮົາ ປະມານນີ້ ມັນກໍເປັນ log ອີກຢ່າງໜຶ່ງ ແລ້ວມັນຈະແຈ້ງເຕືອນໃຫ້ເຮົາກວດສອບໄດ້ອີກ ໃນກໍລະນີເຮົາເປັນ IT admin ບໍ ຫຼືວ່າເປັນ manager ຕ່າງໆ ເຮົາກໍສາມາດແບບວ່າ monitor ໄດ້. ຖ້າ user ວ່າ ໂອ້ ຂ້ອຍເຮັດວຽກຢູ່ບ້ານ ເຮັດນັ້ນເຮັດນີ້ເບິດມື້ໃດ໋ ວ່າຊັ້ນ ຖ້າວ່າມັນບໍ່ມີ ເຈົ້າບໍ່ໄດ້ໃຊ້ VPN ເລີຍເນາະ user ນັ້ນຈະເຮັດວຽກແນວໃດເນາະ ເຮົາອາດຈະມີຈຸດນີ້ເນາະ ສາມາດຕໍ່ລອງ ຫຼືວ່າສາມາດແບບວ່າໂຕ້ແຍ້ງກັບ user ໄດ້ເນາະ ປະມານນີ້. ຖ້າວ່າເຮົາຈະມີການແບບວ່າເຖິງຂະໜາດນັ້ນເນາະ ແຕ່ວ່ານີ້ກໍບໍ່ຈຳເປັນດອກ ມັນກໍເປັນອີກຟັງຊັນໜຶ່ງເນາະ ທີ່ວ່າເຮົາສາມາດນຳໃຊ້ໄດ້ໂຕນີ້ ກໍຄືຈະເປັນ user event ນີ້ user event ມັນຈະສາມາດເຊັດໄດ້ເນາະ ເຊັດໄດ້ ແຕ່ວ່າຢູ່ໃນໂຕ demo ໂຕ lab ນີ້ອາດຈະບໍ່ມີເນາະ ແຕ່ວ່າມັນສາມາດເຊັດໄດ້ໃຫ້ມັນແຈ້ງເຕືອນເປັນ LINE Notify. ດຽວວິດີໂອໜ້າເນາະ ເຮົາຈະມາ ອາດຈະເອົາໂຕນັ້ນມາເນາະ ມາແນະນຳໃຫ້ເນາະ ວິທີການຕັ້ງຕ່າງໆ ລວມເຖິງວິທີການໃຊ້ງານໂດຍລວມຂອງມັນນີ້ແຫຼະ ໂຕນີ້ເນາະ. ຄ່າວໆເນາະ ໂຕນີ້ກະຈະປະມານນີ້ເນາະ ວິທີ ຫຼືວ່າການນຳໃຊ້ໂດຍລວມ ພາບລວມຂອງ Fortinet. ກະຄືໄດ້ເວົ້າໃນເບື້ອງຕົ້ນແລ້ວເນາະວ່າ Fortinet ໂຕນີ້ມັນສາມາດນຳໃຊ້ໄດ້ພຽງແຕ່ 15 ມື້ເນາະ. ຖ້າຫາກວ່າເຮົາມີການທົດລອງເນາະ ຫຼືວ່າມີການຫຼິ້ນ lab ມີການ config ໂນ່ນນີ້ນັ້ນໄວ້ set up policy ມີການ set up interface ອີ່ຫຍັງໄດ້ ຫຼັງຈາກ 15 ມື້ແລ້ວເຮົາຈະເຮັດແນວໃດ? ວິທີການມັນກໍຄື ໜຶ່ງເນາະ ວິທີມັນ ໃຫ້ເຮົາ backup ໄວ້ປຶບ ມັນຈະມີຟັງຊັນໃຫ້ເຮົາ backup ໄວ້ເນາະ config ນີ້ ມາທີ່ config ແລ້ວທຳການ backup ກົດ backup ໄປເນາະ ມັນຈະ backup ລົງມາ ກໍຄື backup ກ່ອນທີ່ມັນຈະ expire ຄວາມໝາຍ ແລ້ວໃຫ້ເຮົາທຳການ reset reset ໂຕນີ້ເນາະ ເພາະວ່າຖ້າໝົດກຳນົດແທ້ໆ ມັນຈະເຂົ້າມາໜ້າ UI ນີ້ບໍ່ໄດ້ດອກເນາະ. ຈັ່ງໃດເຈົ້າກໍ ຫຼືວ່າທ່ານກໍຕ້ອງໄດ້ reset ຢູ່ແລ້ວເນາະ reset ໃໝ່ ຫຼືວ່າ add node ໃໝ່ ສ້າງ node ໃໝ່ເນາະ ແລ້ວກໍ config ໃນເບື້ອງຕົ້ນກ່ອນ ໂນ່ນນີ້ນັ້ນໄປ. ຫຼັງຈາກເຮົາເຂົ້າມາໜ້າ UI ນີ້ໄດ້ເນາະ ກະມາ restore ໄຟລ໌ໂຕນີ້ຄືນ ໂຕທີ່ເຮົາ backup ໄປ ທຸກຢ່າງມັນກໍຈະກັບມາຄືນເນາະ. ເຮົາຈະແກ້ໄຂໃນຮູບແບບນີ້ແທນເນາະ ເພາະວ່າຖ້າວ່າ ກະຄືຊິບໍ່ມີໃຜດອກເນາະ ທີ່ວ່າຈະ config ໃໝ່ຕະຫຼອດ ໃໝ່ຕະຫຼອດ ມາ config policy ໃໝ່ ມາ config interface ໃໝ່ຈັ່ງຊີ້ ກະຄືຊິບໍ່ມີໃຜດອກເນາະ ທີ່ຈະເຮັດແນວນັ້ນ. ແຕ່ວ່າວິທີທີ່ດີທີ່ສຸດມັນກໍຄືຕ້ອງໄດ້ backup ອອກໄປກ່ອນ ຖ້າມັນ expire ແລ້ວ ເຮົາກໍມີແຕ່ reset ໃໝ່ ແລ້ວກໍ restore ໂຕນີ້ມາຄືນເນາະ. ໂອເຄເນາະ ພາບລວມມັນກໍຈະປະມານນີ້. ກໍຂອບໃຈຫຼາຍໆເນາະ ຖ້າຜູ້ໃດເບິ່ງວິດີໂອນີ້ ກໍດຽວເຈີກັນຕໍ່ໄປ ຄລິບຕໍ່ໄປເນາະ ຄລິບໜ້າ ວິດີໂອໜ້າ. ຂອບໃຈຫຼາຍໆ.